ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ວິດີໂອນີ້ບ່າວຄຳຈະພາພໍ່ແມ່ພີ່ນ້ອງເນາະ ເລາະສຳຫຼວດເຂດດົງນາໂຊກໄປປາກທາງນະພີ່ນ້ອງ. ມາເບິ່ງນຳກັນວ່າເສັ້ນທາງລະຫວ່າງດົງນາໂຊກໄປປາກທາງນີ້ ຈະເປັນຈັ່ງໃດເນາະ, ຕິດຕາມໄປນຳກັນ. ເນື່ອງຈາກຄລິບທີ່ຜ່ານມາວ່າຄຳພາໄປເບິ່ງເຂດບ້ານບໍ່ນາງົວມາໜອງປີງແລ້ວເນາະ, ວ່າຊິກັບບ້ານ ກະເລີຍວ່າກະເທີນມາທາງນີ້ແລ້ວເນາະ, ຖ່າຍຄລິບຕໍ່ຊະເນາະ ເປັນຄລິບສອງ. ມື້ນີ້ກະເປັນມື້ວັນເສົາເນາະພີ່ນ້ອງເນາະ. ຄືວັນເສົາທີ 7 ເດືອນ 6 ປີ 2025 ເນາະ, ບັນຍາກາດຄ້ອຍຄ່ຳຍາມແລງ ເວລາ5 ໂມງ 20 ປາຍນາທີພີ່ນ້ອງ. ຊ່ວງນີ້ຕາເວັນກະຊິນານລົງໄດ້ເນາະ, ຊ່ວງນີ້ອາກາດຮ້ອນໆ ຊຸ່ມໆ ພີ່ນ້ອງ, ຝົນຕົກເປັນໄລຍະເນາະ, ຝົນລົງມາກະໄຄແດ່ ຂີ້ຝຸ່ນບໍ່ຫຼາຍເນາະ, ແຕ່ຖ້າຝົນບໍ່ຕົກນີ້ແມ່ນແດດ ແສງແດດ100%ນີ້ ອຸນຫະພູມກະປະມານ40 ປາຍອົງສາ ພໍ່ແມ່ພີ່ນ້ອງເນາະ, 41 42 ອົງສາ ຖືວ່າກະຊ່ອຍ ຄາຍຄວາມຮ້ອນໄດ້ດີເນາະ, ຝົນຕົກໜ້ອຍໜຶ່ງວ່າຊັ້ນຊະ. ເວົ້າໄປເວົ້າມາກະສັບສົນເດ້ພີ່ນ້ອງ ສັບສົນເຈົ້າຂອງກັນເວົ້າຄຳເນາະ, ເປັນໄຂ້ຊ່ວງນີ້. ພະຍາຍາມອອກມາຖ່າຍຄລິບຢູ່ເນາະ, ບໍ່ຢາກໃຫ້ມັນ ຂາດຕອນຫັ້ນນະພີ່ນ້ອງ. ຄັນຢຸດໄປດຽວຢູທູບຊິບໍ່ດັນໃຫ້, ຊ່ວງນີ້ຍອດວິວແຮງວ່າບໍ່ໄປບໍ່ມາເນາະ, ໄດ້ ພະຍຸງກັນໄປຊີ້ເນາະ. ລ້ຽວຂວານີ້ໄປນັ້ນພີ່ນ້ອງເດີເນາະ, ທາງໜອງບຶກເດີເນາະ, ລ້ຽວຂວານີ້ໄປຊື່ໃນທາງວັດຈອມໄຕເນາະ, ໄປສູ່ດົງນາໂຊກ. ນີ້ເພິ່ນຮ້ອງວ່າສາມແຍກ ທາງແວ່ໜອງບຶກເນາະພີ່ນ້ອງ. ທາງແວ່ໜອງປີງ ໜອງບຶກ. ນີ້ສະພາບເສັ້ນທາງ ກຳຂວານີ້ກະຮ້ານສະບາຍດີວຽງຈັນເນາະ, ເປັນຮ້ານອາຫານໜຶ່ງທີ່ ຊື່ດັງພໍສົມຄວນເນາະ ສະບາຍດີວຽງຈັນ. ຮ້ານປີ້ງແບ້ນ້ຳເພັດນີ້ກະມີເດນະ, ປີ້ງແບ້ ປີ້ງເປັດ ປີ້ງຫົວໝູເນາະ. ຄົນລາວເຮົາຈະມັກກິນປີ້ງເປັນພິເສດນະພີ່ນ້ອງ. ຮ້ານຂາຍລົດມືສອງ. ກຳຂວານີ້ແມ່ນວັດຈອມໄຕເດີພີ່ນ້ອງເດີເນາະ. ດຽວບ່າວຄຳໄປສ່ອງເບິ່ງກ່ອນຊະ, ຮູ້ສຶກວ່າບໍ່ໄດ້ເຂົ້າໄປຫຼາຍປີແລ້ວບໍ່ເນາະ ຫຼືວ່າບໍ່ເຄີຍເລີຍ. ວັດຈອມໄຕໃນປັດຈຸບັນ ໂອ້ ກວ້າງຂວາງເລີຍພີ່ນ້ອງ, ຫອມກິ່ນມາລາເນາະ ຫອມກິ່ນດອກໄມ້. ຂະໜາດເປັນວັດຍັງໄດ້ຫອມກິ່ນມາລາຢູ່ເດ້ ບ່າວຄຳກະໄດ້. ກວ້າງຂວາງພີ່ນ້ອງ, ກວ້າງຂວາງ ຈົບງາມ ສະອາດດີເນາະ ວັດຈອມໄຕ. ງາມພີ່ນ້ອງ. ໄປຕໍ່ນຳກັນ. ພາມາສ່ອງເບິ່ງແຕ່ລະຈຸດເນາະ ພໍໄດ້ຮູ້ໄດ້ເຫັນສະພາບຕ່າງໆຂອງບ້ານເມືອງເຮົາ. ນີ້ກະຮ້ານກິນດື່ມປັບປຸງໃໝ່ ຮ້ານຊາວແຄມ ບາດນີ້ຄົນມານັ່ງຫຼາຍຢູ່ເດ້. ບ່າວຄຳກະເຫັນເພິ່ນນັ້ນຢູ່ເນາະ. ເຫັນຄົນມາຫຼິ້ນມາທ່ຽວຫຼາຍຢູ່ ຮ້ານຊາວແຄມນີ້. ເຂດນີ້ຂຶ້ນກັບບ້ານດົງນາໂຊກເດີພີ່ນ້ອງເດີເນາະ, ດົງນາໂຊກ ເມືອງສີໂຄດຕະບອງເນາະ ນະຄອນຫຼວງວຽງຈັນ. ນີ້ ສະພາບ ຄ່ອນຂ້າງຈະແອອັດນະພີ່ນ້ອງ ເນື່ອງຈາກວ່າເປັນເສັ້ນທາງໜຶ່ງທີ່ຄົນໃຊ້ອອກໄປນອກເມືອງຫຼາຍເນາະ ເຊື່ອມຕໍ່ນອກເມືອງວ່າຊັ້ນຊະເນາະ ເຊື່ອມຕໍ່ລະຫວ່າງຕົວເມືອງ ແລະ ນອກເມືອງ. ບ້ານນີ້ກໍຫຼັງໃຫຍ່ແທ້ໃຫຍ່ວ່າເນາະ. ໂອ້ ດົງນາໂຊກ ສະໄຕໂຣມັນເດີພີ່ນ້ອງ. ບໍ່ຮູ້ວ່າແລ້ວແລ້ວບໍ່ເນາະ ຕະກີ້ເພິ່ນຍັງສ້າງຢູ່ເລີຍ ຕອນນີ້ໜ້າຈະແລ້ວແລ້ວບໍ່. ຫຼັງໃຫຍ່ດີ. ໂອ້ ແລ້ວແລ້ວພີ່ນ້ອງ ຄະລືຫາດ ຕໍ່ໜ້າຫ້ອງການບ້ານດົງນາໂຊກໃຕ້ນີ້. ດ້ານໜ້າກໍເປັນໂຮງແຮມຫູໜານເດີພີ່ນ້ອງ ຕຶກສູງໆ ກຳຂວາມືຫັ້ນເນາະ ໂຮງແຮມຈີນວ່າຊັ້ນຊະເນາະ. ເພາະວ່າຕັ້ງຢູ່ເຂດດົງນາໂຊກ ເຂດຊາງຈຽງ ເຂດປາກທາງນີ້ແມ່ນຄົນຈີນອາໄສຢູ່ຫຼາຍພໍສົມຄວນ. ມີໂຊກໄຊມາດພ້ອມ ສູນຮັບເງິນໄຟຟ້າດົງນາໂຊກເນາະ. ບາງຄົນຮ້ອງດົງນາໂຊກພີ່ນ້ອງ ບາງຄົນຮ້ອງດົງນາໂຊກເນາະ ແຕ່ວ່າຕາມຕົວຂຽນແມ່ນດົງນາໂຊກເດີພີ່ນ້ອງເດີ. ສ່ວນຊິເປັນດົງນາໂຊກແທ້ບໍ່ນີ້ ບ່າວຄຳກໍບໍ່ຮູ້ເນາະ ຜູ້ໃດຮູ້ບອກບ່າວຄຳແດ່ເນາະ. ແຕ່ກີ້ເປັນດົງນາໂຊກບໍ່ ຫຼືດົງນາໂຊກ ຄ້າຍໆນາເປັນໂຊກເປັນຫຍັງ ຄ້າຍໆວ່າໂຊກ ໂຊກໜອງໂຊກບຶງຊີ້ບໍ່ເນາະ. ແຕ່ປັດຈຸບັນນີ້ເພິ່ນຂຽນວ່າດົງນາໂຊກເດີພີ່ນ້ອງ. ນີ້ລ້ຽວຊ້າຍນີ້ໄປທາງໜອງດ້ວງເນາະ ໄປຊື່ລະໄປທາງຊາງຈຽງພີ່ນ້ອງເນາະ ລ້ຽວຂວາລະໄປທາງປາກທາງເນາະ. ດຽວບ່າວຄຳພາສຳຫຼວດທາງເສັ້ນນີ້ ເພາະເພິ່ນວ່າກຳລັງສ້າງທາງແປງທາງໃໝ່ເນາະ ລະຫວ່າງປາກທາງໄປຄິວລົດສາຍເໜືອນະພີ່ນ້ອງ. ຕິດຕາມໄປນຳກັນວ່າເສັ້ນທາງນີ້ເພິ່ນແປງຮອດໃສແລ້ວ ຫຼືວ່າແລ້ວລະບໍ່ເນາະ ໄປເບິ່ງນຳກັນ. ຫ້ອງການບ້ານນີ້ມີສອງບ່ອນເດີພີ່ນ້ອງເດີ ດົງນາໂຊກໃຕ້ກັບດົງນາໂຊກເໜືອເນາະ ແຕ່ກໍຕັ້ງຢູ່ບໍ່ໄກກັນຫຼາຍດອກ ປະມານ 500 ແມັດ. ໂອ້ ມາຕອນແລງແສງຕາເວັນເຍືອງຕາແດ່ຈັກໜ້ອຍໜຶ່ງ. ລົດທ່ຽວທາງເສັ້ນນີ້ກໍຫຼາຍພໍສົມຄວນເດີພີ່ນ້ອງ ເນື່ອງຈາກວ່າເສັ້ນທາງລະຫວ່າງສີໄຄຫາສີເກີດຫັ້ນແມ່ນສຳເລັດໄປແລ້ວເນາະ. ສະນັ້ນ ຄົນກໍເລືອກທີ່ຈະທ່ຽວເສັ້ນທາງນີ້ຫຼາຍກ່ອນ. ແຕ່ກີ້ຕອນເສັ້ນທາງບໍ່ແລ້ວຫັ້ນ ຈະທ່ຽວເສັ້ນທາງລະຫວ່າງໜອງປິງໄປໜອງບຶກຫັ້ນເນາະ ຈະນຳໃຊ້ເສັ້ນທາງນັ້ນສຳລັບອອກນອກເມືອງ. ແຕ່ວ່າປັດຈຸບັນນີ້ເສັ້ນທາງສີໄຄສີເກີດແລ້ວ ລົດກໍເລີຍແປງມາທາງນີ້ແດ່ເນາະ ເຮັດໃຫ້ທາງນັ້ນກໍບໍ່ແອອັດປານໃດ. ປັດຈຸບັນນີ້ກໍຖືວ່າໂອເຄ ແຕ່ທີ່ບ່າວຄຳຂ້ອງໃຈກໍຄືເສັ້ນທາງປາກທາງໄປຄິວລົດສາຍເໜືອນີ້ແລ້ວລະບໍ່ຊີ້ນະເນາະ. ກໍເລີຍຖືໂອກາດພາມາເບິ່ງມາຊົມນຳກັນເລີຍພີ່ນ້ອງ ມາເບິ່ງນຳກັນວ່າຊິເປັນຈັ່ງໃດ ພາມາສຳຫຼວດເຊີເວເລີຍເນາະ. ນີ້ລະແມ່ນເຂດປາກທາງແທ້ໆເລີຍພີ່ນ້ອງ. ແຕ່ວ່າໝູ່ບ້ານນັ້ນ ປາກທາງຫັ້ນຕ້ອງລ້ຽວຊ້າຍເຂົ້າໄປທາງວັດໜ້ອຍໜຶ່ງເນາະ ແລະເປັນເຂດປ່າຢາງປ່າຫຍັງຫັ້ນແຫຼະ ກະແມ່ນຂອບເຂດປາກທາງຄືກັນເນາະ ຈຸດນັ້ນກະໄດ້. ບ່າວຄຳໜ້າຈະບໍ່ໄດ້ເຂົ້າໄປນະ ໜ້າຈະໄປຊື່ເລີຍ. ນີ້ມີຮ້ານປີ້ງແບ້ເດີພີ່ນ້ອງ ປີ້ງແບ້ແຊບເຈົ້າເກົ່າປາກທາງນາກຳ ຊ້າຍມື. ຜູ້ໃດມັກແບ້ນີ້ມາເຂດນີ້ໄດ້ພີ່ນ້ອງ. ກຳຂວາກະກອງບັນຊາການປ້ອງກັນທີ່ຕັ້ງນະ ປກສ ທາງໃນພຸ້ນແຫຼະ. ນີ້ ຕົວນີ້ແມ່ນລ້ຽວຊ້າຍພີ່ນ້ອງ ໄປທາງຫ້ອງການປົກຄອງບ້ານປາກທາງເນາະ. ມາ ດຽວຄຳພາໄປເບິ່ງວັດໜ້ອຍໜຶ່ງຊະເນາະ ກະເທີນໄດ້ມາລະ ບໍ່ໄດ້ເຫັນກະຄືຊິບໍ່ຮອດວ່າຊັ້ນຊະເນາະ. ເບິ່ງວັດເບິ່ງວາຫຍັງຊັ້ນແຫຼະ ວ່າເຂດນີ້ມີຫຍັງໃຫ້ເບິ່ງແດ່ຊີ້ນະ. ເສັ້ນທາງປາກທາງນີ້ກະໄປມາສະດວກເດີພີ່ນ້ອງເດີເນາະ. ວັດປາກທາງໃຕ້. ຕົ້ນຫູກວາງ. ຄ່ອນຂ້າງກະທັດຮັດເດີພີ່ນ້ອງ. ຊິວ່ານ້ອຍກະບໍ່ນ້ອຍ ຊິວ່າໃຫຍ່ກະບໍ່ໃຫຍ່ເນາະ ວັດພໍປະມານໜຶ່ງ ຖືວ່າໂອເຄເນາະ. ປູເບຕົງ ສະດວກສະບາຍ ເຂົ້າອອກ. ຕໍ່ນຳກັນເນາະ ລ້ຽວຊ້າຍກະໄປທາງປ່າຍາງພີ່ນ້ອງ ທາງປ່າຍາງ ທາງບ່ອນຈູດຂົນເນາະ. ນີ້ ກຳຂວາມືນີ້ ບ່ອນ ປກສ ປ້ອງກັນທີ່ຕັ້ງນະພີ່ນ້ອງ. ດ້ານໜ້າກະບໍລິສັດກຸ່ມພອນສັກຈຳກັດເນາະ ຫ້ອງການ. ນ້ຳມັນລິດໜຶ່ງມື້ນີ້ແມ່ນກາຊວນ 18,170 ກີບພີ່ນ້ອງ, ແອັດຊັງ 22,800 ກີບ, ແອັດຊັງພິເສດ 27,470 ກີບເນາະ. ຫຼັກໆນ້ຳມັນບ້ານເຮົາກໍມີປະມານສາມແບບນີ້ແຫຼະພີ່ນ້ອງ, ກາຊວນເນາະ ດີເຊວ ແລ້ວກະແອັດຊັງເນາະ ແກັສໂຊລີນ. ແກັສໂຊລີນກໍມີສອງແບບ ມີ 91 ກັບ 95 ແຫຼະພີ່ນ້ອງ. ແອັດຊັງພິເສດນະຈະແພງສຸດລະ. ຖືວ່ານ້ຳມັນກໍລາຄາບວກຂຶ້ນຫຼັກຮ້ອຍເລີຍພີ່ນ້ອງ ຫຼັງຈາກທີ່ປັບລົງມາໄລຍະໜຶ່ງ ແລ້ວກໍປັບຂຶ້ນບາດດຽວ. ສະພາບເສັ້ນທາງມາແຕ່ໄຟແດງດົງນາໂຊກນີ້ກະໄປໄດ້ເລື້ອຍໆເນາະພີ່ນ້ອງ ບໍ່ມີຂຸມມີຫຍັງເນາະ. ຝຣັ່ງຫຍັງມາຍ່າງຢູ່ນີ້ບໍ່ນີ້? ຮ້ານປີ້ງຕົ້ນກ້າ ປີ້ງຫູໝູ. ຮ້ານຂາຍເຄື່ອງກໍ່ສ້າງ ການຄ້າອີເກີ. ດນີ້ນີ້ຮ້ານປີ້ງນີ້ຫຼາຍພີ່ນ້ອງເອີຍ ຈັກປີ້ງນັ້ນປີ້ງນີ້ແຫຼະເນາະ ປີ້ງຫູໝູ ປີ້ງແບ້ ປີ້ງເປັດ ປີ້ງໝາກໍມີເດີພີ່ນ້ອງເດີ. ບາງຄົນກໍກິນໝາເນາະ ບາງຄົນກໍບໍ່ກິນ ກໍແລ້ວແຕ່ຄົນມັກ. ແຕ່ສຳລັບຄົນທົ່ວໄປນີ້ ໜ້ອຍເນາະທີ່ວ່າຈະກິນປີ້ງໝາ. ບາງຄົນກໍວ່າອີ່ຫຍັງ ຍອດຊີ້ນແມ່ນໝາ ຍອດປາແມ່ນອ່ຽນເນາະ. ແຕ່ບ່າວຄຳບໍ່ເຄີຍກິນຈັກເທື່ອພີ່ນ້ອງ ຮູ້ສຶກວ່າອີ່ຕົນມັນເນາະ. ຮ້ານແປງລົດ. ປ້ຳນ້ຳມັນປາກທາງ ໄຊທອງພູນບໍລິການ. ຢູ່ລາວນີ້ຄັນຊິວ່າເລີຍ ເຮັດຮ້ານອັດສີດກັບຮ້ານແປງລົດນີ້ ໂອເຄນະພີ່ນ້ອງ. ເນື່ອງຈາກວ່າລົດນີ້ເປື້ອນຄ່ອນຂ້າງໄວແດ່. ຜູ້ໃດມີທຳເລ ມີອັນນັ້ນມີນີ້ນີ້ ເຮັດຮ້ານລ້າງອັດສີດເດີພີ່ນ້ອງ. ຄືຊິໄປໄດ້ດີຢູ່ ບ່າວຄຳວ່າ. ບໍລິສັດ X8 ບໍລິການພາຫະນະຄົບວົງຈອນ. ຮ້ານຂາຍລົດມືສອງກໍຫຼາຍພີ່ນ້ອງຈຸດນີ້. ນານາອາໄຫຼ່. ລະດູການນີ້ໝາກໄມ້ກໍຊິມີໝາກຖົ່ວລຽນນະພີ່ນ້ອງ ໝາກຖົ່ວລຽນ ໝາກມົງຄຸດ ໝາກເງາະ ທີ່ວ່າເຫັນກັນໜາຕາໃນຊ່ວງນີ້ເນາະ. ຖືວ່າລະດູການນີ້ໝາກໄມ້ອອກຫຼາຍພໍສົມຄວນພີ່ນ້ອງ. ຮ້ານຂາຍອາໄຫຼ່ລົດກົນຈັກກໍມີເນາະ. ລົດຈົກລົດດ້າມນີ້ກໍມີ. ຕະຫຼາດສົດໂຊກດີປາກທາງ. ໂອ້ ກຳລັງສ້າງເຮືອນຫຼັງໃຫຍ່ເລີຍພີ່ນ້ອງເອີຍ. ພຸ້ນ ທາງໃນພຸ້ນເນາະ ຄະລືຫາດປາກທາງ. ໃຫຍ່ແທ້ໃຫຍ່ວ່າ ຖືວ່າວຽງຈັນນີ້ເປັນສູນລວມຄະລືຫາດກໍວ່າໄດ້ເນາະ. ໄປທາງໃດກໍເຫັນແຕ່ເຮືອນຫຼັງໃຫຍ່ໆເລີຍ. ເຖິງຈະວ່າບໍ່ຫຼາຍ ແຕ່ກໍພໍມີໃຫ້ເຫັນວ່າຊັ້ນເນາະ ເຮືອນຫຼັງໃຫຍ່ນະ. ມີໂຄງການສ້າງຫ້ອງແຖວເນາະ ຮ້ານຄ້າ ຖືກປ່ອຍຮ້າງອັນນີ້ພີ່ນ້ອງ. ບາງໂຄງການກະຍັງສ້າງບໍ່ສຳເລັດເນາະ ຫຼືວ່າຖືກປະຮ້າງໄວ້. ລົດກອກໆ ອັນນີ້. ລ້ຽວຂວານີ້ໄປເຂດໜອງພະຍາ 7.5 ກິໂລແມັດ, ໄປຊື່ແມ່ນໜອງແຕ່ງ 2 ກິໂລແມັດພີ່ນ້ອງ. ລ້ຽວຂວາທາງເຊື່ອມຕໍ່ໜອງພະຍາ ໜອງພະຍາ ໜອງບຶກ. ໂອ້ ເພິ່ນເລີ່ມແປງທາງໃນຈຸດນີ້ໄປບໍ່ນະພີ່ນ້ອງ? ເບິ່ງເພິ່ນຂຽນວ່າຈັ່ງໃດ. ຂໍອະໄພຄວາມບໍ່ສະດວກ, ມີການປິດທາງຊົ່ວຄາວ, ທາງຕັນເນາະ road close ເພື່ອປັບປຸງ ແລະ ກໍ່ສ້າງຖະໜົນສີທອງ ແຕ່ແຍກໄຟແດງໜອງດົງນາທອງ ຫາແຍກໄຟແດງໜອງໜ້ຽວນະພີ່ນ້ອງ. ເອົາ ເບິ່ງນຳກັນຈະເປັນຈັ່ງໃດພີ່ນ້ອງ. ລົດຄືວ່າທ່ຽວແລ້ວເນາະ ຫຼືວ່າທ່ຽວໄດ້ສະເພາະບາງຈຸດບໍ ຫຼືວ່າຈັ່ງໃດ? ຫ້ອງການປົກຄອງບ້ານດົງນາທອງ. ເປັນເສັ້ນທາງເບຕົງນະພີ່ນ້ອງ ເສັ້ນທາງເບຕົງ ເຊື່ອມຈອດກັບໄຟແດງໜອງໜ້ຽວເນາະ. ແຕ່ວ່າຄອງລະບາຍນ້ຳນີ້ບໍ່ໃຫຍ່ຫຼາຍນະພີ່ນ້ອງ ພໍປະມານໜຶ່ງ ຕາມທີ່ເຫັນນຳກັນເລີຍ. ນີ້ເບຕົງເພິ່ນກະເທເນາະ ປະມານ 15 ເຊັນນີ້ແຫຼະພີ່ນ້ອງ 15 ເຊັນ 20 ເຊັນ ປະມານນີ້ ຄວາມໜາຂອງເບຕົງ. ດ້ານໜ້າຂວາມືນີ້ກໍເປັນແມ່ນຫຍັງ ຄິວລົດສາຍເໜືອນີ້ພີ່ນ້ອງເດີເນາະ Northern Bus Station ເນາະ ເປັນຄິວລົດໃຫຍ່ວ່າຊັ້ນຊະເນາະ. ຢູ່ວຽງຈັນກໍມີສາມຈຸດຫຼັກໆເນາະ ຄິວສາຍໃຕ້ຫັ້ນຢູ່ດົງໂດກຫັ້ນເນາະ ຄິວສາຍເໜືອຢູ່ດົງນາທອງ ແລ້ວກະຄິວລົດຕະຫຼາດເຊົ້າ ສາມຈຸດນີ້ແຫຼະ. ຊິໄປເໜືອໄປໃຕ້ໄປກາງກະເລືອກເອົາເລີຍເນາະພີ່ນ້ອງ ຫຼັກໆທີ່ຈະເດີນທາງເນາະ. ນອກນັ້ນກໍຍັງມີຄິວຍ່ອຍຢູ່ ຄືຄິວສີໄຄຫັ້ນນະ ຈະໄປປາກລາຍ ຈະໄປຊະນະຄາມຫັ້ນເນາະ ກໍໄປທາງນັ້ນກໍໄດ້ຄືກັນອີກ ແຕ່ວ່າຈະເປັນລົດນ້ອຍ ລົດສອງແຖວ ລົດຕູ້ເນາະ. ຖ້າເປັນລົດເມກໍມີແຕ່ນີ້ແຫຼະເນາະ ສາມຈຸດໃຫຍ່ ດົງໂດກ ຕະຫຼາດເຊົ້າ ແລ້ວກໍດົງນາທອງນີ້. ບໍລິສັດລາວຈີນເຖິງເຟ້ ຂາຍຍົກເຄື່ອງກໍ່ສ້າງ. ໂອ້ ເຄື່ອງກໍ່ສ້າງຂາຍຍົກຢູ່ນີ້ພີ່ນ້ອງເດີເນາະ ຂາຍເຫຼັກ ຂາຍໂລ ຂາຍເຄື່ອງກໍ່ສ້າງທົ່ວໄປຫັ້ນແຫຼະເນາະ. ນີ້ຄິວລົດສາຍເໜືອໃນປັດຈຸບັນ ສ່ອງເບິ່ງດູ ກະເທີນໄດ້ມາແລ້ວເນາະ. ພີ່ນ້ອງ ບັນຍາກາດກໍເປັນປະມານນີ້ເນາະ. ສະຖານີຂົນສົ່ງໂດຍສານສາຍເໜືອພາຍໃນ ແລະ ຕ່າງປະເທດ Northern Bus Station Domestic and International ນະພີ່ນ້ອງ. ຖືວ່າພໍປະມານໜຶ່ງເນາະ ເກືອບບໍ່ໃຫຍ່ເທົ່າສາຍໃຕ້ດອກພີ່ນ້ອງ. ແຕ່ກີ້ສາຍເໜືອເພິ່ນຕັ້ງຢູ່ອັນນັ້ນເນາະ ຕັ້ງຢູ່ເຂດດົງນາໂຊກເນາະພີ່ນ້ອງ ຄິວລົດສາຍເໜືອ ແລ້ວກໍຍ້າຍອອກມາຕັ້ງຈຸດນີ້. ສ່ວນສາຍໃຕ້ແຕ່ກີ້ກໍຕັ້ງຢູ່ໄຟແດງຫຼັກ 9 ເນາະ ແຕ່ປັດຈຸບັນນີ້ລ້ຽວຂວາໄປທາງ 450 ປີຫັ້ນເນາະ. ສະຫຼຸບແມ່ນທາງເໜືອທາງໃຕ້ນີ້ແມ່ນຍ້າຍເນາະ ຍ້າຍອອກໄປຕັ້ງຕາມທີ່ເຫັນນຳກັນແລ້ວເນາະ. ເອົາ ລ້ຽວຂວາໄປເບິ່ງຕໍ່ ໃຫ້ມັນສຸດກົກສຸດປາຍພີ່ນ້ອງ ກະເທີນໄດ້ມາລະ. ເສັ້ນທາງ ຄັນຊິວ່າລະ ໄຄຂຶ້ນກວ່າເກົ່າຫຼາຍເລີຍພີ່ນ້ອງເນາະ. ແຕ່ກີ້ນີ້ອອກສາຍເໜືອມານີ້ ໂຫ ຫວ່າງປີໜຶ່ງນີ້ເນາະ ຫຼືວ່າ 6 ເດືອນຜ່ານມານີ້ ຕັບສັ່ນຕັບຄອນພີ່ນ້ອງເນາະ ທ່ຽວເສັ້ນນີ້. ປັດຈຸບັນເທເບຕົງຮຽບຮ້ອຍແລ້ວເນາະ ເຖິງວ່າຈະຍັງບໍ່ທັນໄດ້ເທຟຸດບາດ ຫຼືວ່າບາທາງເທື່ອເນາະ ແຕ່ກໍຖືວ່າໄປມາໄດ້ໂອເຄເນາະ ລຽບດີ. ໂຕນີ້ກໍເປັນທາງເຊື່ອມຕໍ່ນະພີ່ນ້ອງ ໄປນາຫີນນາຫຍັງພຸ້ນແຫຼະເນາະ ເຊື່ອມຕໍ່ທາງໜອງປິງນີ້ກັບຂວາມືນີ້ ຕອນຊ້າຍກໍເປັນຄອງນ້ຳ ເຊື່ອມຕໍ່ໄປເຂດສີໄຄຫຍັງພຸ້ນລະ. ໂອເຄເນາະ ເສັ້ນທາງບ່າວຄຳຄິດວ່າມັນຊິຍາກ ແຕ່ກະຕາມທີ່ເຫັນເນາະ ໄປມາສະດວກໃນລະດັບໜຶ່ງ. ຜູ້ໃດບໍ່ໄດ້ມາໃນຊ່ວງ 6 ເດືອນຫຼັງນີ້ ຕອນນີ້ສະດວກເດີພີ່ນ້ອງເດີເນາະ. ໃນ 6 ເດືອນຫຼັງນີ້ ໂອ້ ຫຍຸ້ງພໍສົມຄວນ. ອັນນີ້ກໍເປັນເສັ້ນທາງລະຫວ່າງສີໄຄ ສີເກີດເດີພີ່ນ້ອງ. ລ້ຽວຂວານີ້ກໍໄປທາງສີເກີດເນາະ, ລ້ຽວຊ້າຍກໍໄປທາງສີໄຄ. ເອົາເປັນວ່າຖ້າມັກກໍຝາກກົດໄລ ກົດຕິດຕາມ ກົດ Subscribe ເດີພີ່ນ້ອງເດີເນາະ, ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆເນາະ ຫຼືວ່າສາມາດກົດປຸ່ມ Super Thanks ເນາະ ເພື່ອເປັນການສະໜັບສະໜູນໂດເນດຄ່າເດີນທາງແກ່ບ່າວຄຳໄດ້ເດີນທາງຖ່າຍຄລິບໃຫ້ໄດ້ຮັບຊົມຕໍ່ໄປເດີພີ່ນ້ອງເດີເນາະ. ບາຍບາຍເນາະ, ຂໍໃຫ້ພີ່ນ້ອງທຸກຄົນໂຊກດີ. ທີ່ນີ້ວຽງຈັນເນາະ ໃນຊ່ວງທີ 7 ເດືອນ 6 ປີ 2025. ບາຍບາຍເນາະ, ຂໍຂອບໃຈທີ່ຕາມຊົມ.